ຮຽນໃນວັນນີ້ຈະນຳໄປສູ່ຊີວິດທີ່ສົດໃສ ແລະ ໝັ້ນຄົງໃນອະນາຄົດ. ໂຮງຮຽນອັກສອນສະຫວັນເປັນໂຮງຮຽນໜຶ່ງທີ່ເລັງໃສ່ຄຸນນະພາບໃນການຮຽນການສອນ ໂດຍນຳໃຊ້ຕາມຫຼັກສູດກະຊວງສຶກສາທິການ ແລະ ກິລາວາງອອກ. ນອກນັ້ນກໍໄດ້ນຳໃຊ້ຫຼັກສູດເພີ່ມເຕີມ ຄືນຳເອົາພາສາອັງກິດ ແລະ ພາສາຈີນເຂົ້າມາສອນເພີ່ມເຕີມ ເພື່ອເຮັດໃຫ້ນັກຮຽນລາວເຮົາສາມາດເວົ້າ ແລະ ສື່ສານພາສາຕ່າງປະເທດໄດ້ຫຼາຍຂຶ້ນ. ເຈົ້າ ສະບາຍດີ. ຂ້າພະເຈົ້າຮອງສາດສະດາຈານປະລິນຍາເອກ ຄຳພຸດ ພົມມະສອນ ຊຶ່ງເປັນຜູ້ອຳນວຍການໂຮງຮຽນອັກສອນສະຫວັນ ທີ່ຕັ້ງຢູ່ບ້ານເກົ້າລ້ຽວ ເມືອງສີໂຄດຕະບອງ. ຂໍສະແດງຄວາມຂອບໃຈຫຼາຍມື້ນີ້ທີ່ໄດ້ມີໂອກາດເນາະ ກ່ຽວກັບມີຄຳເຫັນໃນວັນສະເຫຼີມສະຫຼອງວັນທີ 7 ຕຸລາ ວັນຄູແຫ່ງຊາດຂອງພວກເຮົາ. ກະຖືວ່າໃນວັນຄູແຫ່ງຊາດນີ້ ກະພ້ອມດຽວກັນນັ້ນກະຄູ ແລະ ອາຈານ ແລະ ກະພ້ອມດ້ວຍນັກຮຽນຂອງໂຮງຮຽນອັກສອນສະຫວັນ ມີຄວາມປີຕິຍິນດີມ່ວນຊື່ນ ແລະ ກະສ້າງຜົນງານເພື່ອຕ້ອນຮັບວັນຄູແຫ່ງຊາດຂອງພວກເຮົາ ແລະ ໃນວັນສຳຄັນຕ່າງໆຂອງຊາດ, ໂດຍສະເພາະແລ້ວກະມີການປະດັບປະດາການອອກແຮງງານ ແລ້ວກະເຮັດໃຫ້ໂຮງຮຽນເຮົາມີຄວາມສວຍສົດງົດງາມ ແລ້ວກະອີກອັນໜຶ່ງກະເພື່ອເຮັດໃຫ້ນັກຮຽນມີຄວາມຮູ້ສຶກຢູ່ໃນສິ່ງແວດລ້ອມທີ່ດີ ແລ້ວກະການຮຽນຂອງເຂົາເຈົ້າກະຈະໄດ້ຮັບມະຫາຜົນ. ສະນັ້ນວັນຄູແຫ່ງຊາດກະຄືວັນທີ 7 ຕຸລານີ້ ແມ່ນມີຄວາມໝາຍສຳຄັນທີ່ສຸດຕໍ່ຄູອາຈານຂອງພວກເຮົາ ແລ້ວກະຜູ້ທີ່ວ່າເປັນແມ່ພິມຂອງຊາດ. ກ່ອນນັກຮຽນຈະສາມາດຮຽນຮູ້ ຫຼືວ່າມີປະສົບການ ຫຼືວ່າມີຄວາມຮູ້ທາງດ້ານຄວາມຮັກຊາດ ຫຼືວ່າມີຄວາມຮູ້ທາງດ້ານວິທະຍາສາດ ກໍຍ້ອນຄູຂອງພວກເຮົາທີ່ວ່າໄດ້ເປັນແມ່ພິມ ໄດ້ເປັນຜູ້ສິດຜູ້ສອນໃຫ້. ສະນັ້ນຢູ່ໃນທ່າມກາງບັນຍາກາດທີ່ວ່າຄູ ແລະ ນັກຮຽນຂອງພວກເຮົາໄດ້ສ້າງຂະບວນການເພື່ອຕ້ອນຮັບວັນສຳຄັນດັ່ງກ່າວນີ້ ກໍຄືໂຮງຮຽນອັກສອນສະຫວັນຂອງພວກເຮົາ ໂດຍສະເພາະກໍແມ່ນເລັງໃສ່ໃຫ້ມີຄຸນນະພາບເນາະ ກໍຄືກ່ຽວກັບວ່າໂຮງຮຽນອັກສອນສະຫວັນຂອງພວກເຮົານີ້ເປັນໂຮງຮຽນໜຶ່ງທີ່ວ່າເປັນໂຮງຮຽນລາວມາດຕະຖານສາກົນ ກໍຄືໂຮງຮຽນເຮົາເປັນໂຮງຮຽນໃນຫຼັກສູດຂອງລາວເຮົາ ຊຶ່ງວ່າໄດ້ນຳໃຊ້ຫຼັກສູດທາງຂັ້ນເທິງ ທາງກະຊວງສຶກສາໄດ້ວາງໃຫ້ກຳນົດເນາະ. ພວກເຮົາມີຕັ້ງແຕ່ລ້ຽງເດັກ, ອະນຸບານ, ປະຖົມ ແລ້ວກະມີມັດທະຍົມ ແລະ ຄາດວ່າປີຊິມານີ້ຈະມີມັດທະຍົມປາຍ ແລະ ໃນຄຳວ່າໂຮງຮຽນລາວ ກໍຄືເຮົາຈະນຳໃຊ້ຫຼັກສູດລາວທຸກຢ່າງເນາະ ຊຶ່ງວ່າຕາມກຳນົດທີ່ທາງກະຊວງສຶກສາອອກໃຫ້ເນາະ ຈະເປັນພາສາລາວ, ຄະນິດສາດ, ສຶກສາພົນລະເມືອງ ຫຼືວ່າວິຊາອື່ນໆທີ່ອ້ອມຂ້າງເນາະ ກໍແມ່ນໄດ້ຮັບຈາກກະຊວງສຶກສາ, ໄດ້ອະນຸມັດຈາກກະຊວງສຶກສາເປັນຢ່າງດີ ແລະ ພວກເຮົາກໍນຳໃຊ້ຫຼັກສູດພາສາລາວເຕັມ 100%. ນອກຈາກນັ້ນກໍເພື່ອວ່າໃຫ້ໄດ້ມາດຕະຖານສາກົນ ກໍຄືທາງໂຮງຮຽນຂອງພວກເຮົາໄດ້ນຳໃຊ້ຫຼັກສູດເພີ່ມເຕີມ ກໍຄືໄດ້ເອົາພາສາອັງກິດ ແລະ ເອົາພາສາຈີນເຂົ້າມາເພີ່ມເຕີມ ເພື່ອເຮັດໃຫ້ນັກຮຽນລາວເຮົາສາມາດໄປຮຽນຕໍ່ທີ່ຕ່າງປະເທດໄດ້ເລີຍ. ໂດຍສະເພາະຈົບຈາກໂຮງຮຽນອັກສອນສະຫວັນນີ້ ມາດຕະຖານຂອງເຮົາກໍຄືຈົບມັດທະຍົມນີ້ ພາສາອັງກິດແນ່ນອນຕ້ອງໃຫ້ໄດ້ ພາສາອັງກິດຫັ້ນຕ້ອງໃຫ້ໄດ້ທີ່ວ່າສາມາດສົນທະນາໄດ້ ຫຼືວ່າເສັງເອົາລະດັບ IELTS ຢ່າງຕ່ຳສຸດກໍຕ້ອງໃຫ້ໄດ້ 4 ຂຶ້ນມາ ແລະ ພ້ອມກັນນັ້ນກໍຍັງມີພາສາຈີນນີ້ ພາສາຈີນເຮົາກໍວາງຄາດໝາຍໄວ້ຄືກັນ ຖ້າຫາກຈົບ ເພາະເຮົາເຂົ້າແຕ່ ປ.1 ແລ້ວກໍໄປຮອດ ມ.7 ນີ້ ຄາດໝາຍວ່າເຂົາເຈົ້າຕ້ອງໄດ້ເສັງໄດ້ HSK4 ຖ້າວ່າເສັງໄດ້ HSK4 ແລ້ວ ໃນເມື່ອໄປຕໍ່ວິຊາສະເພາະຢູ່ຈີນ ຫຼືວ່າຢູ່ປະເທດທີ່ນຳໃຊ້ພາສາຈີນ ເຂົາເຈົ້າກໍສາມາດເຂົ້າໄດ້ເລີຍ. ໂດຍສະເພາະວ່າປີທີ 1 ຫັ້ນອາດຈະບໍ່ສາມາດ ບໍ່ກຽມກໍໄດ້ເນາະ ແປວ່າ 8 ປີທຳອິດຫັ້ນບໍ່ກຽມພາສາເນາະ ສາມາດເຂົ້າປີທີ 1 ໄດ້ເລີຍ. ນອກຈາກນັ້ນກໍຄືເຮົາກໍໄດ້ຕັ້ງເປົ້າໄວ້ກ່ຽວກັບສາຍທີ່ຈົບສາຍພາສາອັງກິດເນາະ ທີ່ວ່າຜູ້ໃດຮຽນພາສາລາວແດ່ ພາສາອັງກິດແດ່ເນາະ ເພາະວ່າເຮົາຈະໄດ້ແຍກກັນຢູ່ໃນຊັ້ນມັດທະຍົມຕົ້ນ. ຫຼັງຈາກນັ້ນກໍຊິເນັ້ນພາສາຈີນ ຜູ້ໃດຊິກຽມໄປຈີນ ຜູ້ໃດຊິກຽມໄປ ໃນສາຍພາສາອັງກິດເນາະ ເປັນຕົ້ນວ່າສິງກະໂປ, ອົດສະຕຣາເລຍ ຫຼື ປະເທດອື່ນໆທີ່ນຳໃຊ້ພາສາອັງກິດ ເຮົາກໍຈະເນັ້ນໃຫ້ແຕ່ພາສາອັງກິດເນາະ ເພື່ອວ່າຈະໃຫ້ໄດ້ໃນລະດັບສາກົນເນາະ. ອັນນີ້ແມ່ນເຮົາຕັ້ງເປົ້າໝາຍໄວ້ເນາະ. ໃນການພັດທະນາຄູ, ພັດທະນານັກຮຽນ, ທາງໂຮງຮຽນອັກສອນສະຫວັນໄດ້ລົງເລິກຢ່າງເຕັມທີ່ ໂດຍການສົ່ງຄູອາຈານໄປຝຶກອົບຮົມເປັນປະຈຳທຸກໆປີ. ເຖິງແມ່ນວ່າໂຮງຮຽນຫາກໍ່ສ້າງຕັ້ງໄດ້ບໍ່ດົນ, ແຕ່ສາມາດສ້າງຜົນສຳເລັດໃນຫຼາຍດ້ານ, ເຊິ່ງມັນສະແດງອອກຢູ່ບ່ອນວ່າ ຜູ້ປົກຄອງ ແລະ ນ້ອງນັກຮຽນໃຫ້ຄວາມສົນໃຈໃນການເຂົ້າມາສຶກສາຮ່ຳຮຽນຢູ່ໂຮງຮຽນແຫ່ງນີ້. ຄຽງຄູ່ກັນນັ້ນເນາະ, ນອກຈາກທີ່ວ່າພວກເຮົາຈະໄດ້ສິດສອນເລື່ອງວິຊາສະເພາະແລ້ວ, ພວກເຮົາຍັງໄດ້ສິດສອນທາງດ້ານແນວຄິດການເມືອງ, ປູກຝັງໃຫ້ເດັກໄດ້ມີການພັດທະນາທາງດ້ານແນວຄິດ, ກໍຄືໃຫ້ມີຄວາມຮູ້ຮັກປະເທດຊາດ, ຮັກຂະໜົບທຳນຽມປະເພນີຂອງພວກເຮົາ, ໂດຍສະເພາະແລ້ວກ່ຽວກັບສິລະປະວັນນະຄະດີ, ພວກເຮົາກໍໄດ້ປະກອບສ່ວນແຂ່ງຂັນກັບເມືອງ, ກັບນະຄອນຫຼວງເນາະ, ຫຼືວ່າທາງດ້ານກິລາເນາະ ກໍຄືກັນເນາະ. ນອກຈາກນັ້ນກໍພວກເຮົາກໍພະຍາຍາມຝຶກໃຫ້ໄດ້, ດຽວນີ້ມີກອງດຸລິຍານຂຶ້ນມາລະເນາະ, ພວກເຮົາກໍມີອົງການຈັດຕັ້ງຊາວໜຸ່ມ, ຕົວນີ້ຈະເປັນອົງການຈັດຕັ້ງຊາວໜຸ່ມທີ່ວ່າຈະໄດ້ເຄື່ອນໄຫວເນາະ ກັບນ້ອງນ້ອຍ ເຍົາວະຊົນຂອງພວກເຮົາເນາະ. ສະນັ້ນທຸກໆວັນຈັນນີ້ເຮົາຈະໃຫ້ແອບກອງດຸລິຍານໄປພ້ອມເນາະ, ເພາະວ່າການຝຶກແອບຂອງພວກເຮົາກໍແມ່ນທາງນະຄອນຫຼວງ, ທາງເມືອງສີໂຄດຕະບອງເນາະ ໄດ້ມາຊ່ວຍສ້າງໃຫ້ ແລ້ວກໍເອົານັກຮຽນເຮົາຝຶກ ແລະ ໃນການພັດທະນາຄູ, ພັດທະນານັກຮຽນ, ພວກເຮົາກໍໄດ້ລົງເລິກຢ່າງເຕັມສ່ວນ, ໂດຍສະເພາະແລະແຕ່ລະປີພວກເຮົາກໍໄດ້ສົ່ງຄູເຮົາໄປຝຶກອົບຮົມຢູ່ທາງນະຄອນຫຼວງທີ່ເພິ່ນຈັດໃຫ້ທຸກໆປີ. ແລ້ວກະນອກຈາກນັ້ນ ທາງພາຍໃນຂອງພວກເຮົາກໍຈະມີການຝຶກແອບກັນຄືກັນເນາະ, ໂດຍສະເພາະທາງດ້ານວິຊາສະເພາະເນາະ, ບໍ່ວ່າຈະເປັນຄະນິດສາດ ຫຼື ປັດຈຸບັນນີ້ພວກເຮົາກໍມີຫ້ອງຄອມພິວເຕີ, ສະນັ້ນກໍຈະຝຶກຄູຂອງພວກເຮົານີ້ໃຫ້ນຳໃຊ້ຄອມພິວເຕີ, ສາມາດນຳໃຊ້ AI ເຂົ້າໃນການສິດສອນ. ແລ້ວກະນັກຮຽນຂອງພວກເຮົາກະຖືວ່າເຮົາຈະສ້າງໃຫ້ຄົບເນາະ, ສ້າງໃຫ້ນັກຮຽນໄດ້ຮຽນຮູ້ໃຫ້ຄົບຖ້ວນທັງທາງດ້ານແນວຄິດການເມືອງ, ທາງດ້ານວິຊາສະເພາະເນາະ, ທາງດ້ານຄວາມຮູ້ຄວາມສາມາດເນາະ, ຖືວ່າພວກເຮົາໄດ້ເອົາຕົວນີ້ເປັນຈຸດໜັກ. ແລະ ໂຮງຮຽນຂອງພວກເຮົານີ້ເນາະ ໄດ້ສ້າງຕັ້ງຂຶ້ນມາໃນປີ 2022 ກໍຖືວ່າຍັງບໍ່ທັນດົນປານໃດເນາະ, ແຕ່ວ່າຄວາມອາດສາມາດຂອງພວກເຮົາກໍສາມາດປະສົບຜົນສຳເລັດໄດ້ສ່ວນໃດສ່ວນໜຶ່ງ. ດັ່ງເຮົາເຫັນກໍຄື ຈຳນວນນັກຮຽນ, ນ້ອງນັກຮຽນທີ່ສົນໃຈ ແລະ ເຂົ້າມາຮຽນໃນໂຮງຮຽນຂອງພວກເຮົາກໍຄືມີການເພີ່ມຂຶ້ນ, ເຊັ່ນວ່າໃນປີ 2022 ກໍມີແຕ່ 80 ຄົນເນາະ, ແລ້ວກໍຕໍ່ມາປີ 2023 ກໍມີ 380 ເລີຍ, ແລ້ວກໍ 2024 ສົກຜ່ານມານີ້ເນາະ ມີ 500 ຄົນ ແລະ ປີນີ້ເນາະ ຈະເຖິງ 600 ຄົນ. ອັນນັ້ນມັນສະແດງໃຫ້ເຫັນວ່າການສິດສອນຂອງພວກເຮົາ ຫຼືວ່າລະບົບການສຶກສາທີ່ເຮົາເອົາມານຳໃຊ້ເນາະ, ເພາະວ່າປະສົມປະສານຈາກພາກສ່ວນທາງນອກແດ່ ຈາກພາກສ່ວນກາງ ກໍຄືຫຼັກສູດຂອງລາວເຮົາ. ສະນັ້ນເຮົາເຫັນວ່າທີ່ເຮົາໄດ້ຢັ້ງຢືນວ່າໂຮງຮຽນລາວມາດຕະຖານສາກົນນັ້ນ ຖືວ່າແມ່ນເຮົາແນໃສ່ຈຸດນັ້ນ ເພື່ອສ້າງນັກຮຽນເຮົາໄດ້ມີຄວາມຮູ້ທຽບເທົ່າກັບນັກຮຽນຢູ່ໃນລະດັບພາກພື້ນອາຊີ ຫຼືວ່າລະດັບສາກົນ. ອັນນັ້ນແມ່ນຄວາມມຸ່ງໝາຍຂອງພວກເຮົາ. ການສິດສອນຂອງຄູເຮົາກໍແມ່ນໄດ້ເອົາໃຈໃສ່. ເນື່ອງໃນໂອກາດວັນຄູແຫ່ງຊາດ 7 ຕຸລາ ຄົບຮອບ 31 ປີ, ທ່ານຮອງສາດສະດາຈານປະລິນຍາເອກ ຄຳພຸດ ພິມມະສອນ ຜູ້ອຳນວຍການໂຮງຮຽນອັກສອນສະຫວັນ ຍັງໄດ້ອວຍພອນຄູເນື່ອງໃນວັນສຳຄັນດັ່ງກ່າວອີກດ້ວຍ. ສະນັ້ນມາຮອດນີ້ ຂ້າພະເຈົ້າກໍຂໍອວຍໄຊໃຫ້ພອນແກ່ບັນດາຄູອາຈານໃນຂອບເຂດທົ່ວປະເທດເນາະ, ຈົ່ງປະສົບຜົນສຳເລັດ ແລ້ວກໍມີໄຊຊະນະຍິ່ງໃຫຍ່ຂຶ້ນໄປເລື້ອຍໆ, ມີຄວາມຜາສຸກໃນໜ້າທີ່ການງານ ແລະ ຄອບຄົວ ແລະ ກະສ້າງສິ່ງທີ່ເປັນປະໂຫຍດໃຫ້ແກ່ປະເທດຊາດຂຶ້ນໄປເລື້ອຍໆ. ຂໍຂອບໃຈ. ສະບາຍດີ, ຂ້າພະເຈົ້າຄູມາລາວັນ ສະເຫຼີມສຸກ ເປັນຄູສອນຢູ່ໂຮງຮຽນອັກສອນສະຫວັນ ຫ້ອງ ປ. 5. ເຮົາໃນນາມທີ່ເປັນຄູຜູ້ໜຶ່ງ ຮູ້ສຶກດີໃຈ ແລະ ພາກພູມໃຈຫຼາຍ ທີ່ໄດ້ເປັນສ່ວນໜຶ່ງໃນການສິດສອນ ແລະ ສົ່ງຄວາມຮູ້ໃຫ້ນ້ອງນັກຮຽນ. ເນື່ອງໃນໂອກາດວັນຄູແຫ່ງຊາດນີ້ ຂໍອວຍພອນໄຊອັນປະເສີດມາຍັງຄູອາຈານໃນຂອບເຂດທົ່ວປະເທດ ເວົ້າລວມ, ເວົ້າສະເພາະຄູອາຈານໂຮງຮຽນອັກສອນສະຫວັນ ຈົ່ງມີສຸຂະພາບແຂງແຮງ, ສືບຕໍ່ສິດສອນນັກຮຽນດ້ວຍຄວາມຕັ້ງໃຈ ແລະ ມີຄວາມຮັບຜິດຊອບສູງ. ຂໍຂອບໃຈ. ສະບາຍດີ, ຫຼານຊື່ ທິບພະພອນ ເຫຼົ່າບຸນເຮືອງ, ອາຍຸ 13 ປີ, ຮຽນຢູ່ໂຮງຮຽນອັກສອນສະຫວັນ. ຄູຄືຜູ້ອັນປະເສີດທີ່ໄດ້ມາສິດສອນຫາຄວາມຮູ້ໃຫ້ແກ່ນັກຮຽນ, ຄືແມ່ຜູ້ທີສອງທີ່ໄດ້ສອນສິ່ງທີ່ດີທີ່ຖືກຕ້ອງໃຫ້ແກ່ເຮົາ. ດັ່ງນັ້ນ ຈຶ່ງໄດ້ມີການຈັດຕັ້ງວັນຄູນີ້ ເພື່ອຈະໃຫ້ຄູໄດ້ມີແຮງບັນດານໃຈໃນການສິດສອນນັກຮຽນໃຫ້ມີຄວາມຮູ້, ຄວາມສາມາດ, ຄວາມກ້າວໜ້າ ແລະ ອະນາຄົດພັດທະນາຕົນເອງ, ສັງຄົມ ແລະ ປະເທດຊາດ. ສະບາຍດີ, ນ້ອງເອງມີຊື່ວ່າ ນາງ ອະນຸສອນ ວົງວິໄລ ມາຈາກໂຮງຮຽນອັກສອນສະຫວັນ. ສິ່ງແລກທີ່ເຮົາຈະຕ້ອງປະຕິບັດນັ້ນກໍຄື ຕັ້ງໃຈສຶກສາ, ຮ່ຳຮຽນ, ເອົາຄວາມຮູ້, ຄວາມສາມາດ, ປະສົບການຕ່າງໆ ມາພັດທະນາຕົນເອງ ໃຫ້ມີຄວາມຮູ້, ຄວາມສາມາດ, ຈຶ່ງສາມາດນຳມາພັດທະນາສັງຄົມ ແລະ ປະເທດຊາດໃຫ້ດີຂຶ້ນ. ສະບາຍດີ, ຫຼານຊື່ ນາງ ສຸຊາດາ ນໍລະສິງ, ອາຍຸ 11 ປີ, ຮຽນຢູ່ຊັ້ນ ປ.5 ໂຮງຮຽນອັກສອນສະຫວັນ. ເນື່ອງໃນໂອກາດວັນຄູແຫ່ງຊາດນີ້, ຫຼານນ້ອຍຂໍອວຍພອນໃຫ້ຄູທຸກຄົນສຸຂະພາບແຂງແຮງດີ ແລະ ຄິດສິ່ງໃດກໍຂໍໃຫ້ສົມດັ່ງທີ່ປາດຖະໜາໄວ້ ແລະ ຂໍຂອບໃຈທີ່ສິດສອນຫຼານມາໃຫ້ເປັນຄົນດີ. ຂໍຂອບໃຈ. ປະຖົມ ມັດທະຍົມປາຍ ໄດ້ເປັນນາຍໝໍ ປິ່ນປົວເບິ່ງແຍງຄົນໄຂ້ ເຖິງຂັ້ນຜ່າຕັດກໍໄດ້ ກໍຍ້ອນມີນ້ຳໃຈຄູ. ທຸກໆຄົນທີ່ຢູ່ໃນບົນໂລກນີ້ ໄດ້ເປັນພາສີ ໄປສະນີ ການຄ້າການ